ສະບາຍດີ ວິດີໂອນີ້ກໍຈະມາແນະນຳວິທີການປ່ຽນຮູບພື້ນຫຼັງ ຫຼືວ່າລົບຮູບພື້ນຫຼັງໃນໂປຣແກຣມ Photoshop ເຊິ່ງເປັນໂປຣແກຣມຍອດນິຍົມໃນການຕັດຕໍ່ຮູບເນາະ. ດຽວເຮົາໄປເລີ່ມຕັດກັນ. ກ່ອນອື່ນເຮົາກໍ import ໄຟລ໌ຂອງເຮົາເຂົ້າມາເນາະ import ຮູບຂອງເຮົາເຂົ້າມາ ແລ້ວກໍ ຫຼັງຈາກເຮົາ import ຮູບຂອງເຮົາເຂົ້າມາແລ້ວ ເຮົາກໍໄປທີ່ເຄື່ອງມືຕົວນີ້ ເປັນແບບຮູບ mix ຫຼືວ່າເຂົາເອີ້ນວ່າເຄື່ອງມື Pen Tool ເນາະ. ດຽວເຮົາໄປເລີ່ມຕັດເນາະ. ແລ້ວຫຼັງຈາກທີ່ເຮົາຊິຕັດ ເຮົາກໍຄລິກລົງໄປກ່ອນບາດໜຶ່ງເນາະ ຄລິກລົງໄປ. ສຳລັບເປັນຈຸດໂຄ້ງບ່ອນນີ້ກໍຄືຄລິກເມົາສ໌ຂ້າງນີ້ ແລ້ວກໍເລັ່ງລາກມັນຈົນໄດ້ຕາມຄວາມພໍໃຈຂອງເຮົາເນາະ ແລ້ວກໍບາງບາແມ່ນ ແລະ ຈະເຫັນໄດ້ວ່າມັນຈະມີຫາງ ຫຼືວ່າໂນດເນາະ ຊີ້ອອກມາ ແລ້ວເຮົາຈະຕັດ ຄັນເຮົາຈະເຮັດເລີຍ ມັນຈະເປັນແບບກົງເນາະ ມັນບໍ່ງາມ. ສະນັ້ນເຮົາຈະຕັດອອກ ໃນການຕັດກໍຄືກົດ Alternate ຄ້າງແມ່ນ ແລ້ວກໍຄລິກລົງໄປ ຫຼືຈະມີອີກວິທີໜຶ່ງກໍຄືກົດ Alternate ຄ້າງແມ່ນ ແລ້ວກໍຫຍໍ້ມັນລົງເນາະ ກໍຕັດໄປ. ໃນບ່ອນກົງບ່ອນນີ້ກໍເຮັດຄືກັນເນາະ ດຶງເມົາສ໌ຄ້າງແມ່ນ ແລ້ວກໍດຶງມາ. ແລະ ໃນກໍລະນີທີ່ເຮົາຫຼົງຄລິກໄປເນາະ ຫຼືວ່າມັນຄລິກມາແນວນີ້ແລ້ວ ເຮົາຢາກຈະກັບໄປຄືນ ກໍຄື Ctrl Z ມັນຈະກັບໄປ. ສຳລັບ Ctrl Z ກໍຄືມັນຈະກັບໄປໃຫ້ເຮົາໄດ້ແຕ່ເທື່ອດຽວເນາະ. ສຳລັບເຮົາຢາກໃຫ້ມັນກັບໄປຈັກໜ້ອຍ ບ່ອນຈຸດທີ່ເຮົາເລີ່ມຕົ້ນມາ ຄືກົດ Ctrl Z Alternate ເນາະ ມັນຈະກັບໄປ. ກໍເຮັດແບບເກົ່າເນາະ ຕັດອອກ. ສຳລັບບ່ອນກົງບ່ອນນີ້ກໍເຮັດແບບເກົ່າ. ສຳລັບໃຜທີ່ແບບຢາກຕັດໃຫ້ມັນງາມ ກໍຄືຄ່ອຍໆເຮັດເນາະ ກໍຄືບໍ່ໃຈຮ້ອນ ກໍຄືຄ່ອຍເຮັດໄປ. ຮອດບ່ອນກົງບ່ອນນີ້ກໍເຮັດຄືກັນກັບບ່ອນທຳອິດເນາະ ກໍຄລິກເມົາສ໌ຄ້າງແມ່ນ ແລ້ວກໍດຶງລາກ ແລ້ວກໍຕັດ ກໍກົດ Alternate ຄືເກົ່າ. ອາດຈະໃຫ້ມັນຮອດຈຸດຕົວນີ້ເນາະ ກໍຄືລວມຕົ້ນຢູ່ໃສ ໃຫ້ມັນຮອດກັນຢູ່ຫັ້ນ ໃຫ້ມັນສິ້ນສຸດຢູ່ຫັ້ນເນາະ ກໍຄລິກໄປ. ຫຼັງຈາກເຮົາເຮັດແລ້ວແລ້ວ ກໍມາຄລິກຂວາໃສ່ມັນເນາະ ຄລິກຂວາແລ້ວກໍ Make Selection ແລ້ວກໍຕົວນີ້ກໍຄືໃຫ້ມັນເປັນສູນເນາະ ກໍກົດໂອເຄໄປ. ກົດ Ctrl C Ctrl V ລອງປິດຕັດ ຈະໄລ່ມາແບບນີ້ ເຮົາກໍມາ Layer ຕົວເກົ່າເນາະ ເພື່ອມາຕັດຕົວນີ້. ສ່ວນຕົວນີ້ກໍຄືເຮັດແບບດຽວກັນກັບແມ່ນຕົວນີ້ເນາະ ຄລິກລົງໄປ. ເຮັດແບບເກົ່າເນາະ. ຫຼັງຈາກເຮົາຕັດແລ້ວ ອັນນີ້ເຮົາຊິໃສ່ພື້ນຫຼັງໃຫ້ມັນ ຫຼືເຮົາຈະເຮັດແບບນີ້ກໍໄດ້ເນາະ New Layer ຂຶ້ນມາໃໝ່ ກໍຄື ອົາສີໄປທີ່ໃສ່ເຂົ້າມາເຄື່ອງມືຕົວນີ້ ແລ້ວກໍມາເທເນາະ ຫຼືເຮົາຈະໃສ່ແບັກກຣາວທີ່ເຮົາກຽມມາ ຕຽມມຽນເນາະ ກໍໄປໂອເພີນເຂົ້າມາ ໄປເປີດເຂົ້າມາ ແລ້ວກໍໂອເພີນ. ຈະເຫັນໄດ້ວ່າມັນຍັງເປັນກະແຈ ຮູບກະແຈນີ້ລັອກຢູ່ເນາະ ກໍມາດັບເບິນຄລິກໃສ່ສອງບາດ ແລ້ວກໍກົດໂອເຄໄປ ແລ້ວກໍມາຕົວນີ້ ດຶງລາກໄປ. ຈະເຫັນໄດ້ວ່າມັນໜ້ອຍກວ່າເນາະ ມັນບໍ່ພໍດີກັນເນາະ ເຮົາກໍຄອນໂທລ T ເນາະ ກົດເລືອກ ແລ້ວກໍກົດຊິບເອົາຕົວນີ້ ໃນການຂະຫຍາຍຮູບກໍຄືກົດຊິບເອົາຕົວນີ້ ກໍດຶງລາກ. ແລະ ວິທີການສ້າງເງົາໃຫ້ມັນກໍຄື ມາເລເຢີເນາະ ເຮົາຢາກເຮັດກັບຕົວໃດກໍໄປເລເຢີຕົວນັ້ນ ກໍຄື ສ່ວນເຮົາຢາກເຮັດກັບຕົວນີ້ກ່ອນ ເຮົາກໍດັບເບິນຄລິກໃສ່ສອງບາດ ແລ້ວກໍຈະມາຕິກກັບຕົວນີ້ ເລືອກກັບຕົວນີ້ ແລ້ວກໍມາຕົວນີ້. ໂອເຄໄປ ເຮົາຢາກຄລິກກັບຕົວນີ້ກໍມາເລເຢີຕົວນີ້ ແລ້ວກໍມາຄລິກໃສ່ ກໍເຮັດແບບດຽວກັນເນາະ. ຈະໄດ້ແບບນີ້ເນາະ.